ເນາະ ພີ່ນ້ອງ ສ່ວນຫຼາຍກໍຜູ້ເຖົ້າກໍມີແຕ່ຢາກວ່າຢາກໄປ ຢາກຕາຍໄວເນາະ ຫຼາຍຄົນກໍເປັນແບບນີ້ ມັນເປັນແນວໃດຍາຍ ທໍລະມານບໍ່? ທຸກ ໂອ້ ທຸກແຮງ ຍາກກັນໃຈ ໄປໃສກໍຍາກໝູ່ ໝູ່ຈູງໄປຈູງມາ ໝູ່ປ່ອຍໝູ່ດ່າ ຄິດທໍລະມານໃຈ ຄິດນ້ອຍໃຈເນາະ ບໍ່ວ່າແຫຼະ ຜູ້ເຖົ້າແຕ່ລະຄົນຄືກັນເບິດ ໃຜກໍຄືກັນ ຕາຍ ຕາຍຄືຊິວ່າງຢູ່ໃຈ ໝູ່ກໍວ່າເປັນຄາວດຽວໄປ ຄາວດຽວໄປ ຜູ້ຈັກເປັນຫຍັງບໍ່ໄປວະ ຍັງບໍ່ວິດເວນບໍ່ວິດກຳ ຍາຍເອີຍ ໃຈເຢັນເດີ ບໍ່ໃຫ້ຄິດຫຼາຍ ຢູ່ນຳເມາະໆແມະໆນີ້ແຫຼະ ກິນເຂົ້າກິນນ້ຳນຳລູກນຳຫຼານ ທຳໃຈໃຫ້ສະບາຍເດີ ໃຜກໍຊິເປັນຄືກັນຫັ້ນແຫຼະ ຖ້າໃຈເຮົາສະຫງົບ ມັນກໍສະຫງົບເດີຍາຍເດີ ຖ້າໃຈເຮົາວຸ່ນວາຍ ເຮົາກໍຊິວຸ່ນວາຍ ຄິດຫຼາຍ ນອນບໍ່ຫຼັບ ນອນບໍ່ຫຼັບໄດ້ລູກ ເຫັນແລ້ວບໍ່ ຄິດຫຼາຍເດີ ບໍ່ຄິດຫຼາຍ ນອນຄົນດຽວ ເຈັບທ້ອງກໍເອົາ ຂໍອະນຸຍາດລູກ ຮ້ອງຜູ້ນັ້ນກໍບໍ່ມາ ຮ້ອງຜູ້ນີ້ບໍ່ມາ ຕົກບັນໄດຕົກເຮືອນ ພະລາດເຮືອນກໍບໍ່ມີໃຜເຫັນເນາະ ເອົາສາມເທື່ອຕົກ ນະ ເວົ້າຂໍອະນຸຍາດນະ ຫົວເຂົ່າກໍຍັງຫັກ ໂອ້ ບໍ່ເປັນຫຍັງຍາຍ ບໍ່ເປັນຫຍັງ ຕົວພີ່ນ້ອງເອີຍ ຫົວເຂົ່າເພິ່ນເນາະ ຫົວເຂົ່າຍາຍ ອັນນີ້ເປັນຫຍັງຫົວເຂົ່ານີ້? ຫົວເຂົ່ານີ້ເປັນຫຍັງ ຕົກເຮືອນຫຼືຕົກບັນໄດ? ຕົກຄັນໄດ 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 ໂອ້ ແລ້ວຖືກຫຼັງແຕກນີ້ ແຕກເລີຍເນາະ ຕາກໍໄປເລີຍ ອ້າວ ໂອ້ຍເນາະ. ກາບສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈໍ Channel ເນາະ. ມື້ນີ້ເຮົາກໍຢູ່ທີ່ບ້ານໂນນສຳລານ ເມືອງໄກສອນ ແຂວງສະຫວັນນະເຂດເຮົາເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍມາຫາຍາຍໃບເພິ່ນ ພີ່ນ້ອງເອີຍ ມາຢ້ຽມຢາມທາງຍາຍໃບເພິ່ນເນາະ. ພໍ່ຈອນກໍບໍ່ໄດ້ເຂົ້າມາຫາຍາຍເພິ່ນ ກໍ ໂອ້ ດົນແລ້ວເດ້ພີ່ນ້ອງ ເກືອບເປັນປີ ປີກວ່າເນາະ ກໍບໍ່ໄດ້ເຂົ້າມາຫາເພິ່ນ ພີ່ນ້ອງເອີຍ. ມື້ນີ້ກໍເລີຍມີໂອກາດເນາະ ກໍເລີຍຊິມາຢ້ຽມຢາມເພິ່ນ ພີ່ນ້ອງເອີຍ. ໄດ້ຍິນຂ່າວວ່າທາງຍາຍເພິ່ນກໍບໍ່ຄ່ອຍສະບາຍແດ່ ພີ່ນ້ອງເອີຍ ເພິ່ນກໍເຈັບອ່ອນໆແອດໆແຫຼະເນາະ. ເຫັນຄືວ່າຕົກບັນດົງບັນໄດເນາະ ແຂນຫັກ ເພິ່ນກໍ ໂອ້ ບໍ່ຄ່ອຍສະບາຍພີ່ນ້ອງເອີຍ ເພິ່ນກໍອາຍຸຫຼາຍແລ້ວເນາະ. ມື້ນີ້ກໍມີໂອກາດພີ່ນ້ອງມາຢ້ຽມຢາມເພິ່ນ ມື້ນີ້ກໍຊື້ມາມ່າ ປາກະປ໋ອງ ແລ້ວກໍນົມພີ່ນ້ອງເອີຍ ມາຝາກຍາຍເພິ່ນເນາະ. ບໍ່ຮູ້ວ່າເພິ່ນເປັນແນວໃດອາການເພິ່ນພີ່ນ້ອງເອີຍ ຊິເຂົ້າໄປຫາເພິ່ນເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວເຮົາໄປເບິ່ງໄປຊົມນຳກັນເລີຍເນາະ. ເອົາ ພີ່ນ້ອງເອີຍ ນີ້ເນາະ ເຮືອນຊານເພິ່ນກັນເນາະ. ມື້ນີ້ກໍມາກັນສອງຄົນພີ່ນ້ອງ ກັບບ່າວນ້ອຍຊຽງລາຍເພິ່ນ. ໂດຍ ສະບາຍດີ. ໂດຍ ມາຈັກເທື່ອແລ້ວບໍ່ຈອນ? ບໍ່ຈອນກໍເຄີຍມາຖ່າຍເພິ່ນກໍສາມສີ່ລອບແລ້ວ ແຕ່ກໍບໍ່ ດົນແລ້ວບໍ່ໄດ້ມາຫາເພິ່ນ ກໍເປັນປີ ປີກວ່າແລ້ວ. ໂອ້ ສະແດງວ່າບໍ່ຈອນນີ້ດົນອີ່ຫຼີເນາະ. ແມ່ນ 2 ເດືອນແລ້ວ. ໂອ້ ໂອ້ ພີ່ນ້ອງເອີຍ ຖົງສະໂລມ ຖົງສະໂລມ ອໍ ເຂົ້ານ້ຳເກືອ ສອງສາມຖົງພີ່ນ້ອງເອີຍ. ໄປ ດຽວຂຶ້ນໄປຫາເພິ່ນເລີຍພີ່ນ້ອງເອີຍ ວ່າເພິ່ນເປັນຈັ່ງໃດເນາະ ອາການເພິ່ນ. ສະບາຍດີຍາຍ ເປັນຈັ່ງໃດເນາະ? ໄດ້ ຮະ? ໄດ້ ເອົ້າ ໂອ້ຍ ເຫັນບໍ່ ສະບາຍດີ. ລຸກ ລຸກໄດ້ບໍ່? ໂອ້ ພີ່ນ້ອງເອີຍ ມາລອບນີ້ເພິ່ນ ໂອ້ ລົງແຮງເລີຍ ຈ່ອຍແຮງເນາະພີ່ນ້ອງເນາະ. ຈ່ອຍແລ້ວເຈັບທ້ອງ ເຈັບທ້ອງບໍ່? ເຈັບທ້ອງ ໄປກິນຫຍັງມາ? ທາງເມື່ອຍ. ກິນຫຍັງຍາຍ? ເຈົ້າກິນຫຍັງ? ໂອ້ຍ ແວກໄງ ແຈ່ວສຸກອັນເນີ້ຍ. ແຈ່ວກັບຫຍັງ? ແຈ່ວກົບ ແຈ່ວຂຽດ ແຈ່ວ ແຈ່ວກົບ ແຈ່ວຂຽດ. ໂອ້ຍ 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 ເປັນແລ້ວ ແຈ່ວກົບ ແຈ່ວຂຽດ ຄືເຈັບທ້ອງ ມັນຫຼາຍມື້ບໍ່? ມັນບູດບໍ່ຈັກ. ຫາກໍລຸກງງແງສອງມື້ສາມມື້ນີ້ແຫຼະ. ອໍ ນີ້ເດ້ ເຂົ້າສະໂລມ ແຕ່ພໍຈະເຫັນນ້ຳເກືອເນາະ. ເຂົ້າສະໂລມນີ້ ເຂົ້າສະໂລມ ນ້ອງເອີຍເນາະ ລາວກໍໄດ້ ເຂົ້າສະໂລມອອກ ອອກຈັກມື້ແລ້ວ? ຈັກມື້ແລ້ວເຂົ້າສະໂລມນີ້? ຈັກມື້ແລ້ວ ເຂົາເຈົ້າເຂົ້າສະໂລມນີ້? ຫ້າມື້ ຫ້າມື້ ຫ້າມື້. ອ້າວ ຫ້າມື້ບໍ່ໄດ້ເຂົ້າສະໂລມ. ນາຍໝໍທາງໃດເພິ່ນມາເຂົ້ານີ້ ຮະ? ນາຍໝໍໄທ. ອໍ ແພດໄຊ ຢູ່ໃສ ບ່າວຈອນ? ໃຫ້ໝໍໄຊ ຢູ່ນີ້ແຫຼະ ຢູ່ ໃຫ້ໝໍໄຊໄປມາ. ຢູ່ໃນບ້ານຄຳສະຫວັງບໍ່? ເນີ້ຍ ຢູ່ຫ້ວຍຍາງ ທາງແວ່ຫ້ວຍຍາງນະ ຢູ່ສາລາ ເລີຍ ມາ ໃຫ້ໝໍໄຊໄປມາ. ໂອ້ ແພດທີ່ວ່າມາອັນນັ້ນປະຈຳຢູ່ແຖວບ້ານກໍມີແພດໄຊ ແລ້ວກໍແພດໃຈເນາະ ທີ່ວ່າຫາເຂົ້າຕາມໝູ່ບ້ານ ແຕ່ລະບ້ານ. ໂອ້ຍ ເອົາ ຄືເອົາ ເຂົາໃຫ້ນຳແຖວ. ມັນເມື່ອຍກໍຕີນໂກບ ມື້ເຊົ້າເອົາຂໍອະນຸຍາດນຳ ໂດຍ ເຢັນໝົດ. ໂອ້ ຕອນເຈົ້າເປັນໃໝ່ໆຫາບໍ່? ຫ້າມື້ຜ່ານມາເນາະ. ອ້າວ ຈົນວ່າໂກບບໍ່ຈັງ ລາວກໍໄດ້ເນາະ. ເອົາ ບ້ານວ່າຊິໂທເອົາໃຫ້ໝໍໃຈມາ ມາສັກຢາໄດ້ມີແຮງ ໄດ້ຄືນມາ. ແມ່ນແລ້ວ ແມ່ນແລ້ວ ຕ້ອງໄດ້ ເຂົ້າສະໂລມນີ້ ເຂົ້າສະໂລມ ເຂົ້າສະໂລມ ເນາະ ຈັ່ງ ເປັນໄດ້ບາດນີ້ ມີແຮງໄຄແນ່ລະເນາະ ໄຄແນ່ໜ້ອຍໜຶ່ງເນາະ. ໄຄ ບໍ່ໄຄປານໃດໂລຍ ເມື່ອຍ ຍັງເມື່ອຍຢູ່ເນາະ ຍັງເປັນເມື່ອຍ ເປັນເພຍ ເປັນລ່ອຍຢູ່. ຍັງບໍ່ຫາຍຂາດປານໃດ ວ່າຊັ້ນ. ທ້ອງອັນນັ້ນ ໄປກິນນ້ອຍມັນກໍຜິດອ່ະ. ຖ້າກິນທັງຍັງບໍ່ຜິດ. ຢ່າກິນເນື້ອບູດ ກິນແນວບູດໆ ກິນບໍ່ໄດ້. ຮະ? ກິນຊີ້ນງົວຊີ້ນຄວາຍຕົ້ມແລ້ວມັນຈະຜິດ. ບໍ່ ບໍ່ໄດ້ກິນບໍ່? ບໍ່ຜິດເອີ. ຢ່າວ່າແນວບູດ ກິນແນວບູດບໍ່ຈັກ. ແລ້ວເຂົາແບ່ງມາໃຫ້ກິນ. ອໍ ລູກຫຼານແບ່ງມາໃຫ້ ລູກຫຼານແບ່ງມາໃຫ້. ກໍບໍ່ຮູ້ວ່າບູດຫຼືເສຍ ກໍບໍ່ຮູ້ຈັກຄືກັນເນາະ. ອັນທາງບ້ານພຸ້ນວ່າ ເຂົາແບ່ງລາບມາໃຫ້ ເຂົາຊິດອງເດ້ຈ້າ. ນັ້ນແຫຼະ ລາບສ່ວນຫຼາຍຢາກບູດແຮງຄືນຈັກໜ້ອຍເນາະ. ແມ່ນ ເພາະວ່າຊ່ວງນີ້ອາກາດມັນກໍຮ້ອນ ແມ່ນ ອາກາດຮ້ອນ ເນາະ ກາງເວັນນີ້ຢາກເສຍ. ຂາດໃບປູເນາະ. ບໍ່ເປັນຫຍັງ. ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງແມ່ ບໍ່ເປັນຫຍັງ. ດຽວນີ້ລະ ນັ່ງນີ້ແບບນີ້ລະ ຂ້ອຍກໍໄດ້ ບໍ່ເປັນຫຍັງດອກ. ຂອບໃຈ ຂອບໃຈ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ເອີ ກິນແລ້ວ. ກິນກັບຫຍັງ? ກິນແຈ່ວໝາກພິກ. ແຈ່ວໝາກພິກອີກແລ້ວ. ມື້ໃດກໍມີແຕ່ແຈ່ວໝາກພິກເນາະ. ກິນແຈ່ວໝາກພິກ. ໂດຍ ໂອ້ຍ ບໍ່ມີແນວກິນເນາະ. ມື້ນີ້ກິນກັບຫຍັງມື້ນີ້? ມື້ນີ້ໄດ້ຫຍັງກິນມື້ນີ້? ກິນແຈ່ວໝາກພິກແຕ່ເຊົ້າພຸ້ນ ຕອນເພນ. ຕອນແລງນີ້ ຕອນແລງນີ້. ຕອນເພນນີ້ ແມ່ນ ແກງມ່ວງໜ້ອຍໜຶ່ງ. ໝາກມ່ວງ ກິນກັບໝາກມ່ວງ. ອ້າວ ມັນກໍສົ້ມຄືເກົ່າເດ້ ມ່ວງສົ້ມບໍ່? ບໍ່ແລ້ວ ມ່ວງສຸກ. ມ່ວງສຸກ. ອໍ ໃຄແນ່ ເອີ້ນວ່າມ່ວງສົ້ມເນາະ. ເຈັບທ້ອງອີກແລ້ວນີ້ ກິນກັບເຂົ້າ. ໂອ້ ມື້ແລງນີ້ໃສ່ກິນກັບຫຍັງບາດນີ້? ເອີ ໂອ້ໂຫ ເຂົ້າມາໃຫ້ພຽງກໍກິນ. ນີ້ເດ້ນີ້ ທາງບ່າວຈອນໄດ້ຫຍັງ? ມາມ່າປາກະປ໋ອງ ມາມ່າ ແລ້ວກໍນົມ ປາກະປ໋ອງເນາະ ແລັກຕາຊອຍ. ໂອ້ ໃຫ້ຍາຍເພິ່ນ. ເອີ ແກ່ນົມໃຫ້ເພິ່ນແດ່ບ່າວຈອນ. ດຽວແກ່ນົມໃຫ້ເພິ່ນ. ເພາະວ່າເພິ່ນມັກແລັກຕາຊອຍ. ອໍ ເພິ່ນມັກແລັກຕາຊອຍ. ແລັກຕາຊອຍເນາະພີ່ນ້ອງ ເພິ່ນມີແຮງ. ບໍ່ ແຄ່ວ່າຫຶງເດ້. ໂອ້ ຂ້ອຍຕິດວຽກ ອັນຍາຍເອີຍ ຂ້ອຍຂຶ້ນເຊໂປນພຸ້ນເດີ. ຂຶ້ນເຊໂປນພຸ້ນນະ. ແມ່ນ ຂ້ອຍຂຶ້ນໄປເຊໂປນພຸ້ນແຫຼະ ມື້ນີ້ກໍມີໂອກາດແຫຼະ ລົງມາ ມາຢ້ຽມມາຢາມເຈົ້າ. ເອົາ ຍາຍ ແລັກຕາຊອຍນີ້. ກິນແລັກຕາຊອຍ. ອັນນີ້ນີ້ ຈັບໃສ່ມືລາວເລີຍ ບ່າວຈອນ. ເອີ ຊັ້ນລະ. ຍາຍເພິ່ນກໍບໍ່ຄ່ອຍເຫັນຮຸ່ງປານໃດເລີຍ. ເຫັນຊຸມເຮົາຢູ່ບໍ່? ດຽວເຫັນຢູ່ບໍ່? ເຫັນຢູ່ບໍ່? ເອີ ບໍ່ເຫັນ. ບໍ່ເຫັນຈັກດີ. ເອົາ ກິນ ກິນ ກິນ. ດຽວນີ້ດຽວບໍ່ເຫັນຫຍັງເລີຍດຽວນີ້. ມາກິນກ່ອນກໍໄດ້. ເຫັນແຕ່ ມົວໆ ມັນຕີງນ້ອຍ ໆ ຕີງນ້ອຍໆໜຶ່ງເນາະ. ເອີ ໂອເຄ ໂອເຄ ໃຫ້ເພິ່ນກິນກ່ອນພີ່ນ້ອງເນາະ. ອັນຈັ່ງຄຸຍກັບເພິ່ນ. ເບິ່ງດວງຕາເພິ່ນກໍແບບວ່າຢາກຂາວໆແລ້ວພີ່ນ້ອງ ຢາກ ແມ່ນ ຂາວ. ເລີ່ມເປັນຫ່ວງແລ້ວ. ເພິ່ນບໍ່ຈື່ອາຍຸປານໃດເນາະ ເພິ່ນກໍພໍ 80 ຢູ່ເນາະ. ໄດ້ແລ້ວບໍ່ 90 ປີ? ເອົາອີກເນາະ. ເອົາອີກບໍ່? ເອົາອີກເນາະ. ຮະ? ກິນອີກບໍ່? ກິນກໍກິນ. ກິນຈົນໄດ້ ລາວມັກກິນນົມແລັກຕາຊອຍເນາະ. ແມ່ນ ເພາະວ່າບ່າວພອນມາ ຢ່າບໍ່ ຫໍ່ນ້ອຍແທ້. ເອົາ ບັດໜ້າເດີຊື້ ບັດໜ້າຊິເອົາ ຄືເອົາໃຫຍ່ມາ ຍັງ ບັດໜ້າເດີຊິ ຍັງຫຼາຍຢູ່ ຍັງຫຼາຍຢູ່ ຍັງຫຼາຍຢູ່ເດີ. ໃນໃສນັ້ນພໍ ເອີ ນັ້ນແຫຼະ ເອີ ພໍແລ້ວພີ່ນ້ອງ. ບັດໜ້າຊື້ກ່ອງໃຫຍ່ມາຝາກເພິ່ນ ຊື້ກ່ອງໃຫຍ່ມາເນາະ. ປາກະປ໋ອງເຈົ້າກໍກິນຢູ່ບໍ່? ກິນຢູ່. ເອົາບໍ່ປານໃດ ບໍ່ປານໃດ ຄືວ່າແຫຼະ ຜູ້ເຖົ້າ. ແຕ່ສ່ວນຫຼາຍມັກກິນນີ້ ນົມແລັກຕາຊອຍບໍ່? ມັກກິນນົມແລັກຕາຊອຍບໍ່? ຜູ້ເຖົ້າເພິ່ນກິນນົມ ເພິ່ນມີແຮງພີ່ນ້ອງເອີຍ. ກິນໄປແຈ່ວໝາກພິກແລ້ວຕາຍ. ມີກໍໃຫ້ຫຼານເຈົ້າແຫຼະມາລວກໃຫ້ກິນນຳເດີ. ຫຼານຈະມາບອກໃຫ້ເພິ່ນລວກໝີ່ໃຫ້ແດ່ວ່າຊີ້ເດີ. ເຂົານັ້ນແຫຼະໃຫ້. ເອົາອີກບໍ່ ຫຼືພໍ? ບໍ່ ພໍ ພໍແລ້ວເນາະ. ຂອບໃຈຫຼາຍ. ໂດຍ ບໍ່ເປັນຫຍັງເນາະ. ນອນຍາມກາງຄ່ຳກາງຄືນກໍບໍ່ຮ້ອນບໍ່? ນີ້ຕັ້ງແຕ່ເມື່ອຍ. ກິນເຂົ້າ ເຂົ້າໄປກໍເມື່ອຍ ເອົາເດ. ມື້ນັ້ນແຫຼະເຂົາຈົນໄຫ້ນຳ. ອໍ ມື້ເຈົ້າເປັນແຮງຫັ້ນບໍ່? ເຈົ້າ. ອໍ ຂ້ອຍລົງໄປ ໄປເບົານາ ໄປນາ ຫ້ອງນ້ຳມາ. ຂຶ້ນມາແລ້ວໜາວເຊັ່ນ. ໂອ້ຍ ໂອ້ຍ ເຂົາວ່າໄປເກັບໝູເດ້. ໄປປີ້ງໝູຂາຍ. ເອົາໄປກິນ ໄດ້ມີນ້ອຍເຂົາ. ໄອ້ ເຈົ້າໄປຫຍັງແມ່ຄຸນ ເຈົ້າໄປຫຍັງ ກູເມື່ອຍ ກູເມື່ອຍວ່າ. ເຂົາໄປນຳມາ ເອົາໃນໝໍ້ໃຈມາ. ເບິດເທົ່າໃດ ຄ່າຫືດຄ່າຢາ ຄ່າເຂົ້າສະຫຼົມ ຄ່າສັກຢານະ? ໃຫ້ໝໍ້ໃຈຍັງບໍ່ໄດ້ໃຫ້ 600,000 ພຸ້ນ. ອໍ ຍັງບໍ່ໄດ້ໃຫ້ເພິ່ນບໍ່? ເອົາລູກຫຼານເຈົ້າເດ້? ລູກຫຼານກໍບໍ່ເອົາ ບໍ່ມີ. ບໍ່ມີຄືກັນ. ຍັງຕິດໜີ້ເພິ່ນບໍ່? ເປັນໜີ້ ເປັນໜີ້. ໂອ້ ເປັນໜີ້ເພິ່ນເນາະ. ຄ້າງຢູ່ເທົ່າໃດຕອນນີ້? ຍັງກໍ ຍັງເຫຼືອເທົ່າໃດ ບໍ່ໄດ້ໃຊ້ເພິ່ນ ຍັງຈັກແສນ? ບໍ່ເຫຼືອຈັກແສນນະ. ບໍ່ໄດ້ໃຫ້ຈັກແສນເລີຍບໍ່? ຄ້າງເພິ່ນເບິດເລີຍ. ຕິດໜີ້ເພິ່ນຫຼາຍ 600,000 ເນາະ ເບິດເລີຍ. 600,000. ລວມທັງເບິດນະບໍ່ 600,000? ໃຫ້ ບໍ່ໃຊ່ ໃຫ້ແລ້ວ 400,000. ເງິນເພິ່ນແລ້ວໃຫ້. ໃຜເອົາໃຫ້ 400,000? ຫຼານຊາຍ. ອັນນາຍຊາຍຊະບໍ່? ຫຼານຊາຍ. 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 ອໍ ຫຼານຊາຍຢູ່ເຮືອນນີ້ບໍ່ 400,000? ອໍ ເພິ່ນໃຫ້ 400,000 ຍັງເຫຼືອຢູ່ 200,000 ເນາະ. ຍັງຜູ້ໜຶ່ງນີ້ 600,000 ຄ່າໂຕເລີຍ ຍັງບໍ່ໃຊ້ເລີຍ. ເອົາລວບລວມເບິດຈຳນວນເທົ່າໃດຊະ? ຈຳນວນມັນກໍຫຼາຍ ໃຫ້ໃຊ້ແລ້ວ ໃຫ້ບໍ່ໃຊ້ ຍັງໄດ້ບໍ່ໃຊ້ເດ້ 600,000 ນະ ຍັງບໍ່ໃຊ້. ຫົກ ເຈັດ ແປດ ເກົ້າ 10 ສະແດງວ່າລ້ານໜຶ່ງຊະ ເພາະວ່າໃຫ້ເພິ່ນ 400,000 ແລ້ວກໍໄດ້ ຍັງເຫຼືອຢູ່ 600,000 ເນາະ. ເອີ ເອີ ໃຊ້ເພິ່ນໄປແລ້ວ ໃຫ້ເພິ່ນໄປແລ້ວ 400,000 ບໍ່ ນາຍໝໍໄຊ? ເຈົ້າ. ອໍ ນາຍໝໍໄຊຍັງຫົກ. ບໍ່ ຫຼານຊາຍເອົາໃຫ້ເຈົ້າ 400,000 ຕອນນີ້ນຳເຈົ້າບໍ່ເງິນນະ ຫຼືວ່າໃຫ້ນາຍໝໍໄຊແລ້ວ? ໃຫ້ນາຍໝໍໄຊໂລດແລ້ວ. ອໍ ສະແດງວ່າລ້ານໜຶ່ງຊະເນາະ. ເອີ ຄ່າຄືຄ່າຢາລວມທັງເບິດນີ້ລ້ານໜຶ່ງ. ແລ້ວຕອນນີ້ຕິດໜີ້ເພິ່ນຢູ່ 600,000 ເນາະ ເອົາໃຫ້ໄປແລ້ວ 400,000 ແມ່ນບໍ່? ເຈົ້າ. ໂອ້ ເຂົ້າໃຈແລ້ວເນາະພີ່ນ້ອງ. ແຕ່ວ່າຄ່າຄືຄ່າຢາຄ່າສະຫຼົມເພິ່ນນີ້ລ້ານໜຶ່ງ ສະແດງວ່າ. ເອີ ຍັງຕິດໜີ້ເພິ່ນຢູ່ 600,000. ໂອເຄ ເຂົ້າໃຈແລ້ວ. ຄ້ານກິນຄ້ານຢາກ ໂອ້ຍ ບໍ່ມີ ກິນຫຼາຍປະໂຕ ບໍ່ຢູ່ທ້ອງ. ໂອ້ ກິນຫຼາຍແບບຜິດ. ເປັນຈັກມື້ແລ້ວທີ່ວ່າເຈັບທ້ອງ ເຈົ້າເປັນຈັກມື້ແລ້ວ? ຫາໄດ້ສີ່ມື້ຫ້າມື້ນີ້ລະ ໄຂ້ເດ. ເມື່ອຍ ແຕ່ກໍເມື່ອຍ. ໃຜຊິເຮັດຮັງໄກ່ເບິ່ງນະ ກວ່າໄກ່ທາງຫຼັງນະ ຮ້ອນຄັກໄຂ່. ໄກ່ມັນເບາະແລ້ວຈັກນະ. ມື້ອື່ນຊິປຸງ. ໂອ້ ໄດ້ລູກແລ້ວເນາະ. ອໍ ໄກ່ແມ່ດຽວນີ້. ໃຜເກືອ? ເຈົ້າບໍ່ເກືອ? ເອົ້າ ແລ້ວເຈົ້າເຫັນຫຸ່ງເກືອມັນນັ້ນ ຫຼານບໍ່ມາ ຫຼືວ່າຈະໄປງົມເອົາ ງົມເອົາເຂົ້າບໍ່? ຄືຊິງົມໄປ ອີຫຍັງກໍ ວ່າຈະງົມເອົາເຂົ້າເກືອໄກ່ບໍ່? ໃຜເກືອໃຫ້ເຈົ້າ? ຫຼານບໍ່ເກືອໄກ່ໃຫ້? ເອົາເຂົ້າເຢັນແລ້ວ. ເອີ ເຂົ້າແຫ້ງແລ້ວ ຫວຍມັນ. ເຂົາກໍມາໃຫ້ ອຸ້ມຫວຍໄວ້ຕາລາງ. ໄກ່ມີຈັກໂຕນີ້? ແມ່ໜຶ່ງກັບຜູ້. ໂອ້ ແມ່ໜຶ່ງກັບຜູ້ເນາະ. ເທົ່ານັ້ນ ໄປຈັກໄປໃສເບິດ. ໝູກໍຕາບອດນີ້ ຈັກໝູກິນ ຈັກໝູຂາຍ ບໍ່ຈັກ. ແຕ່ກີ້ຍັງພໍຫຼຽວເຫັນແດ່ເນາະ ດຽວນີ້ຫຼຽວບໍ່ເຫັນ ບໍ່ຄ່ອຍເຫັນຮຸ່ງແລ້ວດຽວນີ້. ຫຼານເຈົ້າກໍຍັງມານອນນຳເຈົ້າຢູ່ບໍ່? ບໍ່ ນອນຄົນດຽວ. ນອນຄົນດຽວ ນອນຄົນດຽວເນາະ. ນອນຄົນດຽວ. ບັດຍາມກາງຄ່ຳກາງຄືນນີ້ຊະ ບັດຢາກລຸກເຂົ້າຫ້ອງນ້ຳເດ້ ເຮັດແນວໃດ? ເອົ້າ ເອົາກ້ອນຍາດຫູ ກ້ອນຍາກໍຫາກະແບບ ຄ່ອຍລຸກ. ເອີ ໂອ້ຍ ໂອ້ຍ ມາເອົາກູເລີຍ ມາເອົາກູເລີຍ ບໍ່ມີປະຕິ ເຈົ້າໄປເຮັດຫຍັງ? ຂ້ອຍລົ້ມ ລົ້ມອີກແລ້ວ ຂ້ອຍລຸກບໍ່ໄດ້ເບົາ ອຳບັກໂອຫງາຍງືບໂລດ ປາດໂທ້ ພີ່ນ້ອງ ຫຼາຍເທື່ອແລ້ວໄດ໋ ຍາຍບາຍຊິລົ້ມ ຕົກບໍ່ໄດ້ອີກເນາະ ພີ່ນ້ອງເອີຍ ລົ້ມມື້ໃດຫັ້ນຫາ? ຮະ? ລົ້ມມື້ໃດເຈັບຫົວຫາ? ຫວ່າງເດືອນຫຼັງຫັ້ນນະ ອໍ ລົ້ມຕະຫຼອດເນາະ ຊ່ວຍ ຊ່ວຍ ມາເອົາກູລຸກແດ່ວ່າ ໃຜກໍບໍ່ຕື່ນ ໃຜກໍບໍ່ ຢ່າ ລົ້ມເອີ້ນຫາໃຜກໍບໍ່ມີໃຜມາ ຄານເອງ ລຸກເອງເນາະ ລາວກໍໄດ້ລຸກເອງ ຄານເອງ ພີ່ນ້ອງເອີຍ ທາງຍາຍລາວກໍໄດ້ ບໍ່ມີໃຜໄດ້ຍິນ ແຕ່ວ່າຖ້າຜ່ອນເຫິງແລ້ວ ເທົ່າໃດເດືອນນະ ຢູ່ດີມີແຮງບໍ່ ເປັນໄດເນາະ ຈື່ເຮົາຢູ່ບໍ່? ຈື່ເຮົາຢູ່ບໍ່? ໃຜ? ພອນ ນ້ອຍບໍ່? ພີ່ ນ້ອຍຢູ່ພີ່ ບ່າວນ້ອຍກັບບ່າວຈອນມາຫາ ບ່າວຈອນ ບ່າວນ້ອຍກັບບ່າວຈອນເດີ ຈອນກໍບໍ່ໄດ້ຄ່ອຍ ແມ່ນ ບ່າວພອນເພິ່ນຕິດວຽກ ເພິ່ນກໍໄປວຽກຄືກັນ ບ່າວພອນເພິ່ນໄປມາບໍ່? ແມ່ນ ເພິ່ນຜູ້ໄປປະຈຳການຢູ່ພະລານ ເພິ່ນນະ ເພິ່ນເຮັດວຽກຢູ່ພຸ້ນ ບໍ່? ແມ່ນ ເພິ່ນຊ່ອຍພີ່ນ້ອງທາງພຸ້ນແຫຼະ ເພິ່ນກໍໄດ້ ບໍ່? ແມ່ນ ເພິ່ນບໍ່ມີເວລາ ເພິ່ນກໍຄາວຽກ ເພິ່ນກໍໄດ້ ຂ້ອຍກໍເລີຍມີເວລາໂອກາດ ມື້ນີ້ກໍມາຫາເຈົ້ານີ້ແຫຼະ ຢູ່ພະລານພຸ້ນ ແມ່ນ ຂ້ອຍຢູ່ເຊໂປນຂ້ອຍ ແຕ່ວ່າຢູ່ເຊໂປນ ແມ່ນ ຫາກໍລົງມາ ອໍ ໂອ້ຍ ອັນນີ້ແຫຼະ ມາຢ້ຽມມາຢາມເຈົ້າ ຄິດຮອດຄິດເຖິງຢູ່ເດີຍາຍເດີ ຢູ່ດີມີແຮງ ເຈົ້າບໍ່ມາເອີຍ ຢູ່ດີມີແຮງເດີ ໂດຍ ໂດຍ ຄຳເຈັບບໍ່ໄດ້ ຄຳໄຂ້ບໍ່ມີເດີ ໂດຍ ຂ້ອຍຈະບໍ່ໄດ້ແລ້ວລູກເອີຍ ຄິດຫຍັງຕອນນີ້ຍາຍ? ເຈົ້າຄິດຫຍັງຢູ່ຕອນນີ້ໃນໃຈ? ຫຶ? ເຈົ້າຄິດຫຍັງຢູ່ຄູ່ມື້ນີ້? ຮະ? ກໍຄິດຫຍັງ ຄິດຖ້າຕາຍເທົ່ານັ້ນແຫຼະ ໄປຄິດຫຍັງ ໄປຄິດຈະໄດ້ເງິນ ໄປຄິດຈະໄດ້ຄຳ ໄປຄິດຈະໄດ້ຮັ່ງ ໄປຄິດຈະມີ ມີແຕ່ເງິນ ຄິດແນວດຽວ ຄິດໂຕ ສ່ວນເງິນໄດ້ຕາຍ ຢາກໄປໄວໆວ່າຊັ້ນ ຕາຍໄວໆ ໄປໄວໆ ບໍ່ຫູໜວກຕາດີຄົງໄຂ້ ເນາະ ພີ່ນ້ອງ ສ່ວນຫຼາຍກໍຜູ້ເຖົ້າກໍມີແຕ່ຢາກວ່າຢາກໄປ ຢາກຕາຍໄວເນາະ ຫຼາຍຄົນ ມັນເປັນແບບໃດ ມັນເປັນແນວໃດຍາຍ ທໍລະມານບໍ່? ທຸກ ໂອ້ ທໍລະມານ ທຸກແຮງ ຍາກກັບໃຈ ໄປໃສກໍຍາກໝູ່ ໝູ່ຈູງໄປຈູງມາ ໝູ່ປ່ອຍໝູ່ດ່າ ຄິດທໍລະມານໃຈ ຄິດນ້ອຍໃຈເນາະ ບໍ່ວ່າແຫຼະ ຜູ້ເຖົ້າແຕ່ລະຄົນຄືກັນເບິດ ໃຜກໍຄືກັນ ຕາຍ ຕາຍຄືຊິວາງຢູ່ໃຈ ໝູ່ກໍວ່າເປັນຄາວດຽວໄປ ຄາວດຽວໄປ ຜູ້ເຈົ້າເປັນຫຍັງບໍ່ໄປວະ ຍັງບໍ່ວິດເວນບໍ່ວິດກຳ ຍາຍເອີຍ ໃຈເຢັນເດີ ບໍ່ໃຫ້ຄິດຫຼາຍ ຢູ່ນຳເມາະໆແມະໆນີ້ແຫຼະ ກິນເຂົ້າກິນນ້ຳນຳລູກນຳຫຼານ ທຳໃຈໃຫ້ສະບາຍເດີ ໃຜກໍຊິເປັນຄືກັນຫັ້ນແຫຼະ ຖ້າໃຈເຮົາສະຫງົບ ມັນກໍສະຫງົບເດີຍາຍເດີ ຖ້າໃຈເຮົາວຸ່ນວາຍ ເຮົາກໍຊິວຸ່ນວາຍ ຄິດຫຼາຍ ນອນບໍ່ຫຼັບ ນອນບໍ່ຫຼັບໄດ້ລູກ ເຫັນແລ້ວບໍ່ ຄິດຫຼາຍເດີ ບໍ່ຄິດຫຼາຍໄດ້ບາດນີ້ ຂ້ອຍນີ້ນອນບໍ່ຫຼັບໄດ້ ທີ່ຫຼັບກໍໃກ້ຂັນ ໃກ້ຂັນກໍฉัນຫຼັບເລີຍ ອອກໄວ້ຕອດ ໂອ້ ຕອກແທ້ ເອົາແຈ້ງເນາະ ຄາດອອກມາສະບາຍແລ້ວ ເຮີ້ຍ ໄດ້ເມື່ອຍເບິ່ງເມື່ອຍແຍງ ອ່ະເນາະ ພີ່ນ້ອງ ທາງບ່າວນ້ອຍກໍຊິຈ່າຍຄ່າຫືດຄ່າຢາ ຄ່າສະໂລມໃຫ້ທາງຍາຍເພິ່ນເນາະ ຈ່າຍຄ່ອນເນາະ ພີ່ນ້ອງ ຄ່ອນເຄິ່ງວ່າຊັ້ນຊະ ກໍມີຍັງຫຼາຍຢູ່ຄອບຄົວເນາະ ພີ່ນ້ອງ ທີ່ວ່າຍັງລໍການເປັນກຳລັງໃຈຢູ່ເນາະ ບ່າວນ້ອຍກໍມີໂອກາດ ພີ່ນ້ອງເອີຍ ມື້ນີ້ກໍມາຈ່າຍຄ່າຢາໃຫ້ທາງຍາຍ ເພິ່ນກໍບໍ່ຮູ້ດອກ ພີ່ນ້ອງເອີຍ ວ່າເພິ່ນເປັນຫຍັງມື້ນີ້ເນາະ ກໍມີມາມື້ນີ້ກໍ ໂອ້ ຈົນຕົກໃຈ ພີ່ນ້ອງ ເຫັນສະໂລມຫ້ອຍກຳຢູ່ເນາະ ສາມສີ່ອັນວ່າຊັ້ນຊະ ສຸດທ້າຍເພິ່ນກໍເຈັບທ້ອງ ພີ່ນ້ອງເນາະ ດຽວຍາຍ ດຽວຂ້ອຍຊິຈ່າຍຄ່າຫືດຄ່າຢາໃຫ້ເດີ ອ້າວ ປະມານ 400,000 ນີ້ແຫຼະ ໜຶ່ງ ສອງ ສາມ ສີ່ ເນາະ ພີ່ນ້ອງ ເອົາໄວ້ໃຫ້ທາງນາຍໝໍຫຍັງກໍ ໝໍໄຊບໍ່ ໝໍໄຊ ແພດໄຊ ໝໍໄຊ ແພດໄຊ ນາຍໝໍໄຊ ໂອ້ ໂດຍ ຍາຍ ອ່ະ ເດີ ນີ້ພີ່ນ້ອງເອີຍເນາະ ຂອບອົກຂອບໃຈຫຼາຍໆເດີ ໃຫ້ຮ່ຳໃຫ້ລວຍກວ້າງຂວາງເດີ ໂດຍ ໄປທາງໃດເອົາໂຊກໄປໝານເດີ ໂດຍ ໄປເຮືອນໄປຊານ ອັນນີ້ເປັນເງິນທາງອ້າຍແຈັກຢູ່ທາງຕ່າງປະເທດ ອວຍພອນອວຍໄຊໃຫ້ເພິ່ນແດ່ເດີ ອ້າຍແຈັກເດີ. ອວຍພອນອວຍໄຊໃຫ້ເພິ່ນແດ່ ອ້າຍແຈັກ. ທາງປະເທດ. ແມ່ນ ທາງຕ່າງປະເທດ ທາງຕ່າງປະເທດພຸ້ນແຫຼະ. ເພິ່ນຢູ່ທາງຕ່າງປະເທດ ອ້າຍແຈັກ ອວຍພອນໃຫ້ເພິ່ນແດ່. ຟັງ ອັນນີ້ຕໍ່ໄປ ໃຫ້ເພິ່ນໂຊກເພິ່ນໝານເດີ ໃຫ້ເພິ່ນລ່ຳເພິ່ນລວຍເດີ. ໂດຍ. ເພິ່ນຢູ່ດີມີແຮງ ຄວາມເຈັບເພິ່ນໄດ້ ຄວາມໄຂ້ໄດ້ມີເດີ. ໂດຍ. ສາທຸ ອ້າຍແຈັກເນາະ. ນີ້ແຫຼະພີ່ນ້ອງເອີຍ ຄຸນຍາຍເພິ່ນກໍຄືວ່າແຫຼະເນາະ ລູກຫຼານເພິ່ນກໍຢູ່ໄກ ກໍນອນຜູ້ດຽວ. ແມ່ນ ຢູ່ໃຜຢູ່ມັນເນາະ. ນອນຄົນດຽວ ເຈັບທ້ອງກໍເອົາ ຂໍອະນຸຍາດລູກ ຮ້ອງຜູ້ນັ້ນກໍບໍ່ມາ ຮ້ອງຜູ້ນີ້ບໍ່ມາ. ຕົກບັນໄດຕົກເຮືອນ ພະລາດເຮືອນກໍບໍ່ມີໃຜເຫັນເນາະ. ເອົາສາມເທື່ອຕົກ. ສາມເທື່ອຕົກເນາະ. ຖ້າວ່າຂໍອະນຸຍາດ ນາຫົວເຂົ່າກໍຍັງຫັກ. ໂອ້ ບໍ່ເປັນຫຍັງຍາຍ ບໍ່ເປັນຫຍັງ. ຕົວພີ່ນ້ອງເອີຍ. ຫົວເຂົ່າເພິ່ນເນາະ. ຫົວເຂົ່າຍາຍ ອັນນີ້ເປັນຫຍັງຫົວເຂົ່ານີ້? ຫົວເຂົ່ານີ້ເປັນຫຍັງ ຕົກເຮືອນຫຼືຕົກບັນໄດ? ຕົກຄັນໄດ. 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 ໂອ້. ແລ້ວຖືກຫຍັງແຕກນີ້ ແຕກເລີຍເນາະ. ຕາກໍໄປເລີຍ. ອ້າວ ໂອ້ຍເນາະ ໃຜມາເອົາເຈົ້າຂຶ້ນ ມາລຸກຂຶ້ນ ໃຜໂຈມເຈົ້າ? ໃຜ? ບໍ່ມີໃຜ. ລຸກເອງນັ້ນແຫຼະ. ລຸກເອງ. ຮ້ອງໄປໝູ່ບໍ່ມາ ຮ້ອງໄປໝູ່ບໍ່ມາ ລຸກເອງ. ໂດຍ ໂດຍ. ເຫັນໄດ້ອັນນັ້ນ ແລ້ວກໍຈະຕາຍເອົາໄວ້ນີ້ຫວາ. ກໍໄປຢູ່ເອົາ ພຽງຢູ່ທຸກມາ ຕາກໍໄດ້. ໂດຍ ໂດຍ ໄປເນາະພີ່ນ້ອງ ລາວກໍສູ້ຊົນທົນຊີວິດລາວກໍໄດ້ເນາະ ແຕ່ລະຄົນກໍບໍ່ຄືກັນ ຜູ້ນ້ອຍຜູ້ຫຼາຍຫັ້ນແຫຼະ ພີ່ນ້ອງເອີຍ ເຂົ້າມາກໍໄດ້ ແຕ່ບໍ່ຕິຫັ້ນແຫຼະພີ່ນ້ອງ ຖ້າວ່າເຮົາໄປໄວ ຖ້າເຮົາໄປຈົບຊີວິດເອງນີ້ແຮງກະແຕັກ ພີ່ນ້ອງ ແຮງຊິບາບຊິໜັກຊິໜາແຮງ ຢູ່ໃສ່ເວນໃສ່ກຳນີ້ແຫຼະຍາຍເອີຍ ໃຜຄືກັນເດີຍາຍເດີ ເປັນກຳລັງໃຈໃຫ້ ບໍ່ຄິດຫຼາຍກໍຢ່າ ຈື່ບໍ່ ເອົາເງິນໃຫ້ນີ້ເທົ່າໃດ? ໂອເຄ 400,000 ຖ້າ ຖ້າເພິ່ນມານີ້ກໍບອກເພິ່ນໂລດ 400,000 ເດີ. ຖ້າວ່າຍາຍບໍ່ເຫັນຮຸ່ງກໍໄດ້ຈື່ຈຳນວນເອົາເດີ ຂ້ອຍບອກໃຫ້ເຈົ້າເດີ. ເຈົ້າ. ນີ້ແຫຼະພີ່ນ້ອງເອີຍ ທາງບ່າວນ້ອຍກັບບ່າວຈອນກໍຊິຂໍຕົວລ່ຳລາໄປກ່ອນ ບັດນີ້ ຕອນນີ້ກໍມືດປືດຕາແລ້ວເນາະ ກໍມືດປືດຕາແລ້ວ ມື້ໜ້າມື້ໃນເດີ ຖ້າມີໂອກາດກໍຊິມາຢ້ຽມມາຢາມໃໝ່ເດີຍາຍເດີ. ເຈົ້າ. ຢູ່ດີມີແຮງເດີຍາຍ. ສະບາຍດີເດີ. ອັນນີ້ແມ່ນເຈົ້າ. ໂດຍ ໂດຍ. ຄວາມເຈັບບໍ່ໄດ້ ຄວາມໄຂ້ມັນມີເດີ. ໂດຍ. ໄປທາງໃດປອດໄພເດີ. ໂດຍ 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 ໂດຍ. ເມືອກ່ອນເດີບັດນີ້ຍາຍເດີ. ສະບາຍດີຍາຍ ສະບາຍດີ ສະບາຍດີ ສະບາຍດີ. ມີຫຍັງແດ່ນີ້? ຮະ? ໜໍ່ໄມ້ກະຊອຍ ແລ້ວກະໝີ່ມາມ່າ ມາມ່າ ປາກະປ໋ອງ ແລ້ວກະປາກະປ໋ອງເດີຍາຍ ຫຼານເຈົ້າມາ ບອກໃຫ້ເພິ່ນລວກໃຫ້ກິນເດີ. ອັນນີ້ນະ. ໂດຍ. ຢູ່ນີ້ໝົດບໍ່? ແມ່ນໆ ຢູ່ນີ້ແຫຼະ ແມ່ນ ຢູ່ນີ້ເບິດ ຂອງຢ່າງເບິດນີ້ແຫຼະ. ບັດເພິ່ນມາ ຫຼານເຈົ້າມາ ບອກໃຫ້ລວກ ບອກໃຫ້ແກະໃຫ້ເດີ. ເຈົ້າ. ກິນເຂົ້າເດີ. ເຈົ້າ. ໂດຍ ໂດຍ ເອົາກັບກ່ອນເດີບັດນີ້ເດີ ຢູ່ດີມີແຮງ. ໃຫ້ດີມີແຮງເດີ ຄວາມເຈັບບໍ່ໄດ້ ຄວາມໄຂ້ມີເດີ. ໂດຍ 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 ຂອບໃຈ ຂອບໃຈ ໄປພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ຂ້າພະເຈົ້າກໍຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ ກໍຝາກກົດໄລ ກົດແຊ ກົດຕິດຕາມ ແລະເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.